ວິທີເຮັດອົ່ວເຄື່ອງເນາະ ງ່າຍໆ ພວກເຈົ້າເນາະ. ອັນນີ້ຄືສູດຂ້ອຍເຮັດກິນເອງເດີ. ໜຶ່ງກໍຄືມີຫົວຫອມແດງ, ກະທຽມ, ໃບຂີ້ຫູດ ແລ້ວກະຫົວສີໄຄ, ຂ່າ. ໃບຂີ້ຫູດນະ ຄືແກະກ້າງມັນອອກເດີພວກເຈົ້າເດີ ແລ້ວກະຕັດນ້ອຍໆ ຕາມທີ່ຂ້ອຍໃຫ້ເບິ່ງນີ້ແຫຼະ. ແລ້ວກະໃສ່ໝາກເຜັດ ໝາກເຜັດນີ້ ໝາກເຜັດແຫ້ງແຊ່ນ້ຳ ພວກເຈົ້າແກະໃນອອກແດ່ເນາະ. ແລ້ວກະກະປິ ໃສ່ຜົງຂີ້ໝິ່ນເດີພວກເຈົ້າ. ຄັນໃຜບໍ່ມັກກໍບໍ່ຕ້ອງໃສ່ ແຕ່ວ່າໃສ່ຜົງຂີ້ໝິ່ນນີ້ໃຫ້ມັນສີງາມເນາະ. ບາງຄົນກໍໃສ່ຈົນເຫຼືອງໆເນາະ ແຕ່ຂ້ອຍໃສ່ພໍມີສີສັນ. ແລ້ວກໍປັ້ນ ປັ້ນແບບວ່າບໍ່ລະອຽດຫຼາຍເດີພວກເຈົ້າ ປັ້ນພໍແບບພໍດີ. ຄັນຜູ້ໃດບໍ່ມີເຄື່ອງປັ້ນກໍຕຳເອົາ. ແລ້ວເຮົາກໍເອົາມາຄົນໃສ່ກັບໝູ. ໝູນີ້ຂ້ອຍຊື້ໝູບົດແລ້ວເນາະ ມັນກໍຈະລະອຽດໜ້ອຍໜຶ່ງ ແຕ່ຖ້າເຮົາບົດເອງຫັ້ນນະ ກໍບົດເປັນຕອນນ້ອຍໆ ບໍ່ຕ້ອງລະອຽດຫຼາຍພວກເຈົ້າ. ໃສ່ເຄື່ອງປຸງ ນ້ຳຕານ ເກືອ ແປ້ງນົວ ນ້ຳປາ ແລ້ວກະຕາມດ້ວຍໃບຂີ້ຫູດ ແລ້ວກະນວດ ນວດ ນວດພວກເຈົ້ານະ ນວດມັນເຂົ້າເນື້ອເຂົ້າໜັງເນາະ. ຫຼັງຈາກນວດພໍເຂົ້າເນື້ອເຂົ້າໜັງແລ້ວກະໃສ່ຜັກຫອມປ້ອມກັບຜັກບົ່ວພວກເຈົ້າ. ໝູນີ້ເປັນໝູຕິດມັນເດີພວກເຈົ້າເດີ. ແລ້ວແຕ່ຜູ້ໃດມັກມັນໜ້ອຍມັນຫຼາຍກະໃສ່ໄປໂລດ ເພາະເຮົາເຮັດກິນເອງເນາະ. ນີ້ຄືແລ້ວ ແລ້ວຂ້ອຍຈະໄປຍັດເນາະ. ຍັດນີ້ຄືຂ້ອຍມີເຄື່ອງຍັດເນາະ ໄສ້ນີ້ຂ້ອຍຊື້ໄສ້ແທ້ເນາະ ທີ່ຖ້າຢູ່ຕ່າງປະເທດນີ້ໄປຊື້ຕາມຮ້ານທີ່ເຂົາຂາຍໝູສະເພາະພວກເຈົ້າ ແຕ່ບໍ່ຮູ້ວ່າຕາມຊຸບເປີມາເກັດຈະມີຫຼືບໍ່ເນາະ. ເວລາຍັດນະກະບໍ່ໃຫ້ແໜ້ນຫຼາຍພວກເຈົ້າ. ຖ້າວ່າບໍ່ມີເຄື່ອງຍັດຄືຂ້ອຍ ພວກເຈົ້າເອົາກະຕຸກຫັ້ນນະ ຕັດເອົາແຕ່ສ່ວນຄໍມັນນະພວກເຈົ້າ ເອົາກະຕຸກນ້ຳເຮົານະ ຕັດເອົາສ່ວນຄໍມັນນະ ແລ້ວກະຍັດ. ອັນນີ້ຄືຂ້ອຍມີເຄື່ອງ ມັນກະຈະງ່າຍເນາະ. ຫຼັງຈາກຍັດແລ້ວພວກເຈົ້າກະຈົ່ງໄວ້ແດ່ເດີພວກເຈົ້ານີ້ ຈົ່ງປາຍໄສ້ນະ ເພາະວ່າເວລາເຮົາບິດແບບຊີ້ນະ ມັນຈະແບບບໍ່ແໜ້ນຫຼາຍພວກເຈົ້າ. ເພາະວ່າໄສ້ຢູ່ເມືອງນອກນີ້ສຳຄັນເດ້ ເຂົາຈະເຮັດບາງໆເດ້ພວກເຈົ້າ. ຄັນເຮົາເຮັດແໜ້ນຫຼາຍຫັ້ນນະ ບາງເທື່ອເຮົາຍັດໄປມັນຂາດເດ້ພວກເຈົ້າ. ເຮົາຕ້ອງເຮັດແບບຫຼວມໆແດ່ເນາະ. ດຽວຂ້ອຍແລ້ວ ແລ້ວຂ້ອຍຈະໄປປີ້ງໃຫ້ເບິ່ງເດີພວກເຈົ້າເດີ. ອັນນີ້ປີ້ງນີ້ ອັນນີ້ຄືຂ້ອຍປີ້ງແລ້ວເນາະ. ເຕົາຂ້ອຍນີ້ 230 ອົງສາ ເຕົາປີ້ງເດີ ເປີດໄຟປີ້ງ ແລ້ວກໍເອົາໄມ້ຈິ້ມ ຈິ້ມ ຈິ້ມແດ່ ເພາະວ່າມັນຊິແຕກເດ້ ມັນເບັງ ພວກເຈົ້າຕ້ອງຈິ້ມເດ້. ເຕົາເຮືອນຄົນບໍ່ຄືກັນເດີພວກເຈົ້າ ບາງຄົນເຕົາຮ້ອນແຮງ ເຕົາບໍ່ຮ້ອນແຮງ ເຮົາມີແຕ່ເຊັກເອົາເນາະ. ຂອງຂ້ອຍນີ້ຂ້າງລະ 20 ນາທີ ຂ້າງລະ 20 ນາທີ 15 ນາທີ. ນີ້ຄືແລ້ວລຽບຮ້ອຍພວກເຈົ້າ ບໍ່ໄດ້ມີຫຍັງຫຍຸ້ງຍາກ ລອງເຮັດເດີ. ບາຍບາຍ.